ການແຂ່ງຂັນແລ່ນວຽງຈັນຮາຟມາລາທອນຄັ້ງທີ 5 ຈະຈັດຂຶ້ນ 1 ມີນານີ້. ໃນວັນທີ 21 ກຸມພາ 2020 ນີ້ ທີ່ຫ້ອງປະຊຸມຄະນະກຳມະການໂອລິມປິກແຫ່ງຊາດລາວ, ສະຫະພັນກິລາແລ່ນລານແຫ່ງຊາດລາວ ໄດ້ຈັດພິທີຖະແຫຼງຂ່າວ ກຽມຈັດການແຂ່ງຂັນແລ່ນວຽງຈັນຮາຟມາລາທອນນານາຊາດຄັ້ງທີ 5 ພາຍໃຕ້ຄຳຂວັນ A Unique City to Run ໂດຍໃຫ້ກຽດຖະແຫຼງຂ່າວຂອງທ່ານ ຈັນດີ ພົມມະບຸດ ປະທານສະຫະພັນກິລາແລ່ນລານແຫ່ງຊາດລາວ, ມີຄະນະສະຫະພັນ, ຜູ້ໃຫ້ການສະໜັບສະໜູນ, ນັກກິລາ ພ້ອມສື່ມວນຊົນເຂົ້າຮ່ວມ. ສານຕໍ່ຜົນສຳເລັດຂອງການແຂ່ງຂັນແລ່ນວຽງຈັນຮາຟມາລາທອນສີ່ຄັ້ງຜ່ານມາ, ເຫັນວ່າມີຜູ້ສົນໃຈເຂົ້າຮ່ວມທັງພາຍໃນ ແລະ ຕ່າງປະເທດເພີ່ມຂຶ້ນໃນແຕ່ລະປີ. ຈຸດປະສົງກໍເພື່ອເປັນການສົ່ງເສີມການອອກກຳລັງກາຍເພື່ອສຸຂະພາບ ແລະ ມິດຕະພາບລະຫວ່າງນັກແລ່ນດ້ວຍກັນ, ພ້ອມທັງສ້າງໃຫ້ນະຄອນຫຼວງວຽງຈັນເປັນຈຸດມຸ່ງໝາຍຂອງນັກແລ່ນ ແລະ ເປັນການສົ່ງເສີມການທ່ອງທ່ຽວໄປໃນໂຕຜ່ານກິດຈະກຳດັ່ງກ່າວ. ຂໍຮຽນບັນດາທ່ານ, ພວກເຮົາໄດ້ຈັດການແຂ່ງຂັນກິລາຮາຟມາລາທອນ ແລ່ນວຽງຈັນຮາຟມາລາທອນຄັ້ງທີ 5 ນີ້ ກໍເພື່ອເປັນການຊຸກຍູ້ສົ່ງເສີມການອອກກຳລັງກາຍນີ້ແຫຼະເນາະ, ເພື່ອສຸຂະພາບຂອງນັກກິລາ ກໍຄືຂອງປວງຊົນທົ່ວນະຄອນຫຼວງວຽງຈັນຂອງພວກເຮົານີ້ເນາະ, ຊຶ່ງເຫັນວ່າໃນປັດຈຸບັນນີ້ເນາະ ຄວາມເອົາໃຈໃສ່ຕໍ່ສຸຂະພາບເນາະ ຄວາມສົນໃຈໃນການອອກກຳລັງກາຍຕ່າງໆນີ້ ຂອງຊາວນະຄອນຫຼວງວຽງຈັນແມ່ນນັບມື້ນັບເພີ່ມຂຶ້ນເນາະ. ນັ້ນກໍເປັນການເຮັດໃຫ້ນັກກິລາຂອງພວກເຮົາເນາະ ອາດຈະມີຕ່າງຊາດເຂົ້າມາຮ່ວມນຳຕື່ມ, ໂດຍສະເພາະປະເທດໃກ້ຄຽງໃກ້ຊິດຂອງພວກເຮົານີ້ ໄດ້ມີໂອກາດໄດ້ພົບປະກັບນັກກິລາລາວເນາະ, ສ້າງຄວາມລຶ້ງເຄີຍເນາະ, ຄັນຊິເວົ້າແທ້ ຊຶ່ງກັນແລະກັນນັ້ນແຫຼະ ລະຫວ່າງນັກກິລາເນາະ, ຈຳນວນໜຶ່ງກໍໄດ້ມາແຂ່ງເປັນປະຈຳ ນັບແຕ່ຄັ້ງທີ 1 ຮອດຄັ້ງທີ 4 ແລ້ວກໍຄືຄັ້ງທີ 5 ເນາະ. ການແຂ່ງຂັນແລ່ນວຽງຈັນຮາຟມາລາທອນນານາຊາດຄັ້ງທີ 5 ຈະຈັດຂຶ້ນໃນວັນທີ 1 ມີນາ 2020 ນີ້ ໃນປະເພດແລ່ນຮາຟມາລາທອນ 21 ກິໂລແມັດ, ແລ່ນມິນິມາລາທອນ 10 ກິໂລແມັດ ແລະ ຍ່າງເພື່ອສຸຂະພາບ 5 ກິໂລແມັດ. ສ່ວນເສັ້ນທາງແລ່ນແມ່ນໄປຕາມເສັ້ນທາງໂຕເກົ່າທີ່ເຄີຍຈັດໃນທຸກຄັ້ງຜ່ານມາ, ເຊິ່ງຈຸດປ່ອຍ ແລະ ເສັ້ນໄຊແມ່ນປະຕູໂຂງສະໜາມເດີ່ນພະທາດຫຼວງ. ສຳລັບນັກແລ່ນອັນດັບ 1 ຫາອັນດັບ 5 ໃນໄລຍະທາງ 21 ກິໂລແມັດ ແລະ 10 ກິໂລແມັດ ແມ່ນຈະໄດ້ຮັບຂັນ ແລະ ເງິນລາງວັນ. ສຳລັບການແຂ່ງຂັນນີ້ ພວກເຮົາຈະເລີ່ມຈຸດປ່ອຍກັບເສັ້ນໄຊແມ່ນຢູ່ເດີ່ນພະທາດຫຼວງ ຕາມເກົ່າທີ່ເຄີຍເຮັດມາຫັ້ນ, ກໍຈະມີລາງວັນຢູ່ສອງລາຍການ ຄື 21 ກິໂລແມັດ ແລ້ວກະ 10 ກິໂລແມັດຫັ້ນ. ລາງວັນພວກເຮົາຈະມີອັນດັບ 1 ຮອດອັນດັບ 5 ຊຶ່ງເປັນລຸ້ນລວມ ລຸ້ນທົ່ວໄປ ແລ້ວກະຈະມີລຸ້ນກຸ່ມອາຍຸ. ໃນຫັ້ນລາງວັນກະຖືວ່າສູງສົມຄວນເນາະ, ລາງວັນລວມທັງໝົດນີ້ແມ່ນຈະຢູ່ 78 ກວ່າລ້ານເນາະ ທັງສອງລາຍການນັ້ນ. ນະ ພິເສດໃນຫັ້ນ ຜູ້ທີ່ບໍ່ໄດ້ລາງວັນ ທີ່ວ່າເຂົ້າເສັ້ນໄຊໃນ 21 ກິໂລແມັດກັບ 10 ກິໂລແມັດ ພວກເຮົາກໍຈະມີຫຼຽນທີ່ລະລຶກໃຫ້ ພ້ອມໃບຢັ້ງຢືນສະຖິຕິເນາະ ທາງອອນລາຍ.